ເນາະ ສະບາຍດີທຸກໆຄົນເນາະ. ມື້ນີ້ກໍຊິມາໄຂຂໍ້ກະຈ່າງແຈ້ງ ຫຼືວ່າແຊປະສົບການທີ່ເຄີຍຮູ້ ແລະ ເຄີຍເຫັນ ແລະ ກໍເຄີຍໄດ້ເຮັດມາເນາະ. ປະສົບການນີ້ຢູ່ໃນໂຮງຮຽນເຂົາຈະບໍ່ມີສອນເນາະ, ປະສົບການນີ້ພໍ່ແມ່ເຮົາອາດຈະບໍ່ມີສອນ, ປູ່ຍ່າຕາຍາຍເຮົາອາດຈະບໍ່ມີສອນ, ເພາະວ່າເຂົາເປັນຄົນເກີດກ່ອນລຸນຫຼັງ, ຄົນທີ່ບໍ່ທັນຮູ້ຈັກສະໄໝນີ້ ປີ 2019 ເນາະ, ໂລກມັນປ່ຽນແປງໄປຫຼາຍເນາະ. ເລື່ອງການຫາເງິນບໍ່ແມ່ນການຈັບຈົກຈັບພ້າ ຈັບມີດຈັບສ່ວນໄປຫາເງິນ, ໄປຂຸດໄປຄົ້ນ ໄປແງະໄປໄງ່ ຜະລິດຜົນເປັນຜັກບົ້ງ ເປັນໝາກເງາະໝາກແງະອີ່ຫຍັງໄປເນາະ. ມັນເປັນທຸລະກິດເຄືອຂ່າຍ, ທຸລະກິດເຄືອຂ່າຍ ຫຼາຍຄົນໄດ້ຟັງແລ້ວກຽດຊັງທຸລະກິດເຄືອຂ່າຍ ໂດຍທີ່ທ່ານບໍ່ທັນຮູ້ຈັກວ່າທຸລະກິດເຄືອຂ່າຍແມ່ນຫຍັງ, ໂດຍທີ່ທ່ານບໍ່ຮູ້ຈັກວ່າມັນເປັນໄປມາຈັ່ງໃດ. ເຈົ້າໄດ້ຍິນພຽງແຕ່ຄົນທີ່ເຂົາເຄີຍລົ້ມເຫຼວຈາກທຸລະກິດເຄືອຂ່າຍ, ໄດ້ຍິນຈາກຄຳທີ່ເຂົາກ່າວຂານລ່ຳລືມາແຕ່ກ່ອນ ໂດຍທີ່ທ່ານບໍ່ຮູ້ ແຕ່ທ່ານປະຕິເສດມັນໄປຫັ້ນນະ. ໂດຍຄວາມເປັນຈິງແລ້ວ ຕອນນີ້ ນະຕອນນີ້ເຈົ້ານັ່ງຢູ່ນຳທຸລະກິດເຄືອຂ່າຍ, ຕອນນີ້ເຈົ້າຊື້ເຄື່ອງ ເຈົ້າຊື້ມາຍ້ອນທຸລະກິດເຄືອຂ່າຍ. ກ່ອນເຈົ້າຊິໄດ້ເກີບໂຕໜຶ່ງມາໃສ່ ມັນຜ່ານທຸລະກິດເຄືອຂ່າຍມາ, ເຈົ້າຊິໄດ້ໄມ້ຈິ້ມແຂ້ວມາຈິ້ມແຂ້ວ ມັນກໍຜ່ານທຸລະກິດເຄືອຂ່າຍມາຄືກັນເນາະ. ມັນຜ່ານມາແບບນັ້ນ ແຕ່ວ່າເຈົ້າເປັນຄົນນຳໃຊ້ ຜູ້ບໍລິໂພກ ບໍ່ໄດ້ຖືກປູກຝັງມາໃຫ້ເຂົ້າໃຈກ່ຽວກັບທຸລະກິດເຄືອຂ່າຍ, ແຕ່ເຈົ້າເປັນຜູ້ບໍລິໂພກມັນຊື່ໆ, ເຈົ້າບໍ່ແມ່ນນັກທຸລະກິດ ເຈົ້າຈະບໍ່ຮູ້ ແມ່ນບໍ່? ແຕ່ມື້ນີ້ຈະມາເວົ້າໃຫ້ຟັງເນາະ ໃຫ້ເຈົ້າເຂົ້າໃຈວ່າທຸລະກິດເຄືອຂ່າຍມັນແມ່ນຫຍັງ. ຍົກຕົວຢ່າງງ່າຍໆເນາະ ກໍຄືບໍລິສັດໄມ້ຈິ້ມແຂ້ວຊະ, ເຈົ້າໃຊ້ໄມ້ຈິ້ມແຂ້ວມາ ນັ້ນແຫຼະ ໄມ້ຈິ້ມແຂ້ວລະເປັນຜະລິດຕະພັນທີ່ຜ່ານທຸລະກິດເຄືອຂ່າຍມາ. ສົມມຸດວ່າຂ້ອຍເນາະ ເປັນທ້າວ ກ ຊະ ເປັນຜູ້ກໍ່ຕັ້ງບໍລິສັດໄມ້ຈິ້ມແຂ້ວຂຶ້ນມາເນາະ. ຫຼັງຈາກຂ້າພະເຈົ້າກໍ່ຕັ້ງບໍລິສັດໄມ້ຈິ້ມແຂ້ວຂຶ້ນມາ ຂ້ອຍຜະລິດ ມື້ໜຶ່ງຂ້ອຍໄດ້ເປັນໂຕນ ເປັນພັນກັບ ເປັນພັນກະປ໋ອງຊີ້ນະ ຂອງໄມ້ຈິ້ມແຂ້ວນະ. ແລ້ວຂ້ອຍຊິເຮັດຈັ່ງໃດໃຫ້ການຂາຍຂອງຂ້ອຍມັນໄດ້ຮັບຜົນຈາກໄວຄືກັບການຜະລິດຂອງຂ້ອຍອອກມານີ້? ຂ້ອຍຊິເປັນຄົນດຽວໄປແບກໄມ້ຈິ້ມແຂ້ວເປັນໂຕນໄປຂາຍແຕ່ລະບ້ານແຕ່ລະເມືອງ ມັນເປັນໄປບໍ່ໄດ້ມື້ໜຶ່ງທີ່ເຈົ້າຈະຂາຍໝົດ ແມ່ນບໍ່? ສະນັ້ນມັນຈຶ່ງເກີດທຸລະກິດເຄືອຂ່າຍຂຶ້ນມາ. ທຸລະກິດເຄືອຂ່າຍກໍຄື ຂ້ອຍນີ້ໄປປ່າວປະກາດວ່າ ຖ້າມີຜູ້ໃດຮູ້ຈັກໄມ້ຈິ້ມແຂ້ວຂ້ອຍນີ້ ແລ້ວເອົາໄປຂາຍ ຂ້ອຍຈະໃຫ້ລາຄາເຈົ້າໃນການຂາຍທີ່ຖືກລົງ ແລະ ຖ້າເຈົ້າໄປແນະນຳຄົນອື່ນມາ ແມ່ນບໍ່? ຖ້າເຈົ້າໄປແນະນຳຄົນອື່ນມາຊື້ນຳຂ້ອຍ ຂ້ອຍຈະໃຫ້ເປີເຊັນເຈົ້າ. ນັ້ນແຫຼະເຂົາເອີ້ນວ່າທຸລະກິດເຄືອຂ່າຍ. ທ້າວ ຄ ທ້າວ ງ ທ້າວ ຈ ທ້າວ ສ ໄດ້ຍິນມາ ເຂົາກໍໄປແນະນຳຕໍ່ໆໆໄປ ໂດຍທີ່ຂ້ອຍຈະໃຫ້ເປີເຊັນທ້າວ ກ ທ້າວ ຂ ທ້າວ ຄ ນີ້ນະ ໄປຕາມລຳດັບລຳດັບ ໂດຍທີ່ໃຜຮູ້ກ່ອນ ຜູ້ນັ້ນຈະໄດ້ເປີເຊັນຫຼາຍກ່ອນ. ຄວາມໝາຍກໍຄືຈັ່ງຊັ້ນ ໄມ້ຈິ້ມແຂ້ວກັບໜຶ່ງນະ ອອກຈາກບໍລິສັດ 5000 ສົມມຸດວ່າ ທ້າວ ກ ເອົາໄປຂາຍ 6000 ທ້າວ ຄ ເອົາໄປຂາຍ 7000 ແລ້ວຜູ້ຕໍ່ໆໄປຈົນຮອດພວກຢູ່ຊົນນະບົດ ພວກທີ່ອັນຕໍ່ໄປ 10 20 ໝື່ນ ລາຄາມັນກໍຈະພຸ່ງຂຶ້ນຫຼາຍແມ່ນບໍ່? ສູງຈົນຮອດສິບປາຍພັນກໍມີ. ອັນນີ້ເປັນແຄ່ຍົກຕົວຢ່າງເນາະ. ເກີບຄືກັນ ກະເປົາ ເສື້ອຜ້າທີ່ເຈົ້າຂາຍ ທີ່ເຈົ້າຊື້ຢູ່ຄູ່ມື້ນີ້ນະ ອັນທີ່ເຂົາວ່າອັນຂອງມາຈາກຈີນ ມາຈາກບໍລິສັດຕົງ ມາຈາກອີບາຍ ເຕົ້າບາວ ອີ່ຫຍັງຫັ້ນນະ ນັ້ນແຫຼະຄືທຸລະກິດເຄືອຂ່າຍ ໂດຍທີ່ເຈົ້າບໍ່ຮູ້. ຖ້າເຈົ້າຮູ້ແລ້ວນະ ທຸກໆສິ່ງທຸກໆຢ່າງຢູ່ໃນໂລກນີ້ດຽວນີ້ນະ ການຄ້າຂາຍແມ່ນທຸລະກິດເຄືອຂ່າຍໝົດ. ຍົກຕົວຢ່າງງ່າຍໆ ກໍຄືຜັກບົ້ງຊະ. ສົມມຸດວ່າຂ້ອຍເປັນເຈົ້າຂອງສວນຜັກບົ້ງ ຂ້ອຍຜະລິດຜັກບົ້ງໄດ້ນະ ມື້ໜຶ່ງນະ 10 ເຮັກຕາ ໄດ້ເປັນໂຕນຊີ້ນະ ຂ້ອຍຈະເອົາໄປຂາຍເອງນີ້ ມັນເປັນໄປບໍ່ໄດ້ທີ່ຂ້ອຍຈະຂາຍໝົດ. ສະນັ້ນມັນຈຶ່ງເກີດທຸລະກິດເຄືອຂ່າຍຂຶ້ນມາແມ່ນບໍ່? ຂ້ອຍໄປປ່າວປະກາດບອກວ່າ ແມ່ນໃຜທີ່ສາມາດຂາຍຜັກບົ້ງຂ້ອຍໄດ້ເທົ່ານັ້ນເທົ່ານີ້ເທົ່ານີ້ ຂ້ອຍຈະໃຫ້ເປີເຊັນ ຫຼືເຈົ້າໄປຕິດຕໍ່ຫາຄົນມາຊື້ໃຫ້ຂ້ອຍໄດ້ ຂ້ອຍຈະໃຫ້ເປີເຊັນເຈົ້າເທົ່ານັ້ນເທົ່ານີ້ ໂດຍຍາວໆໆໆອອກໄປ ເຂົາເອີ້ນທຸລະກິດເຄືອຂ່າຍແມ່ນບໍ່? ແລ້ວເປັນຫຍັງເຂົາຈຶ່ງວ່າເປັນການລະດົມທຶນຂອງທຸລະກິດເຄືອຂ່າຍ? ມັນເປັນຈັ່ງຊີ້ເນາະ ຄືຖ້າເຈົ້າຈະເອົາຂອງຂ້ອຍໄປຫັ້ນນະ ເອົາເຄື່ອງຂອງຂ້ອຍໄປລາຄາຖືກ ລາຄາຕົ້ນທຶນ ເຈົ້າຕ້ອງເປີດບັນຊີຫຼາຍໆ ກໍຄືເຈົ້າຕ້ອງຊື້ຜັກບົ້ງຂ້ອຍເປັນໝື່ນເປັນໂຕນ ໂຕນໜຶ່ງ ຂ້ອຍຈຶ່ງຈ່າຍໃຫ້ເຈົ້າລາຄາຖືກ ແລ້ວກະຖາວອນໄປຈັ່ງຊັ້ນ. ເພາະວ່າຂ້ອຍຢ້ານເຈົ້າເອົາໄປແລ້ວ ເຈົ້າຂາຍໄປແລ້ວ ເຈົ້າຂີ້ຄ້ານ ເຈົ້າບໍ່ເຮັດວຽກ ເຈົ້າກໍຈະໜີໄປຊີ້ນະ. ມັນຈະເປັນການດຶງລັງໄວ້ແມ່ນບໍ່ ໃຫ້ເຮັດວຽກນຳກັນດົນໆ ມັນກາຍເປັນການສັນຍາ ເຊັນສັນຍາວ່າຊັ້ນຊະ ໃນໂຕ. ໂດຍການເຊັນສັນຍາຈະເປັນການຈ່າຍເງິນໄວ້ກ່ອນແບບຊີ້. ຫຼັງຈາກໄດ້ຟັງຂໍ້ດີແລ້ວ ແມ່ນໃຜກໍມາສະໝັກເນາະ. ໂດຍການສະໝັກມານີ້ ມັນຈະມີສອງບຸກຄົນເນາະ ສອງປະເພດຄົນວ່າຊັ້ນຊະ. ຄົນໜຶ່ງທີ່ມັນສະໝັກມາແລ້ວ ມັນຕັ້ງໃຈ ມັນເຮັດໄປ ມັນກໍຈະປະສົບຜົນສຳເລັດ. ຄົນທີສອງ ເຫັນວ່າໝູ່ຄູ່ເຮັດໄດ້ແລ້ວ ກໍຢາກໄດ້ນຳເຂົາແລ້ວມາເຮັດ ແຕ່ຄວາມເປັນຈິງແລ້ວ ເຮັດໄປແລ້ວຂີ້ຄ້ານ ຊີວິດເຈົ້າບໍ່ປ່ຽນແປງ. ເຈົ້າເຄີຍຫຼິ້ນເກມ ເຈົ້າໄປສະໝັກມາ ເຈົ້າຈະຕັ້ງໃຈ ດົນໆມາເຈົ້າຫຼິ້ນເກມ. ເຈົ້າເຄີຍເບິ່ງໜັງ ເຈົ້າສະໝັກໄປ ເຈົ້າໄປເບິ່ງໜັງ ເຈົ້າບໍ່ປ່າວປະກາດຂາຍ ເຈົ້າບໍ່ແນະນຳຄົນອື່ນ ເຈົ້າບໍ່ຊອກຫາຄົນອື່ນມາ ທຸລະກິດເຈົ້າບໍ່ນັ້ນ ບໍ່ຂະຫຍາຍໂຕ ທຸລະກິດເຈົ້າບໍ່ລຸ້ງ ທຸລະກິດເຈົ້າໄປບໍ່ໄດ້ ແລ້ວກໍມາໂທດໃຫ້ທຸລະກິດເຄືອຂ່າຍແມ່ນບໍ່? ແລ້ວຄົນທີ່ມັນດີເດ້ ບາງຄົນກໍໄດ້ລົດຂີ່ ບາງຄົນກໍມີລົດໃຫຍ່ ບາງຄົນກໍມີບ້ານ ເຫັນບໍ່? ທຸລະກິດເຄືອຂ່າຍເປັນທຸລະກິດທີ່ເປັນໄປໄດ້ ຖ້າເຈົ້າສຶກສາມັນ ຖ້າເຈົ້າເບິ່ງມັນ ແລ້ວກໍແນມເບິ່ງສິນຄ້າທີ່ເຈົ້າຈະເຮັດນັ້ນ. ບາງຄົນເນາະ ເຫັນສິນຄ້າ ໂອ້ ໂຕນີ້ລາຄາຖືກເດີ ເຄື່ອງສຳອາງມາໃໝ່ ລາຄາ 25000 ກີບ ເປີດສະໝັກມື້ນີ້ໄດ້ລາຄາເທົ່ານັ້ນເທົ່ານີ້. ຫຼັງຈາກໄປເປີດໄປແລ້ວ ມາໄດ້ 10 ໄດ້ 20 ໄດ້ 100 ກະປ໋ອງມາ ມາແລ້ວເຈົ້າບໍ່ປ່າວປະກາດຂາຍ ເຈົ້າບໍ່ຕັ້ງໃຈ ເຈົ້າບໍ່ມີຄວາມຕັ້ງໃຈເຮັດມັນ ເຮັດໃດມັນຊິໄປໄດ້ແມ່ນບໍ່? ສຸດທ້າຍແລ້ວກໍມາໂທດວ່າທຸລະກິດເຄືອຂ່າຍບໍ່ດີ ສຸດທ້າຍແລ້ວກໍວ່າເປັນການລະດົມທຶນ ເປີດຄູປອງ ເປີດເປັນຕົວແທນຈຳໜ່າຍແລ້ວ ເງິນລາຄາເທົ່ານີ້ແລ້ວບໍ່ມີເງິນ ສຸດທ້າຍແລ້ວເຈົ້າຂອງຮ້ານເປັນຜູ້ກຳໄລ ຈັ່ງຊັ້ນຈັ່ງຊີ້ ນັ້ນມັນຂຶ້ນກັບໂຕເຈົ້າເອງແມ່ນບໍ່? ເຈົ້າຕ້ອງເລືອກສິນຄ້າ ສິນຄ້ານີ້ມັນດີບໍ່? ສິນຄ້ານີ້ມັນໃຊ້ໄດ້ດົນ ຫຼາຍຄົນມັກ ມັນເລືອກຜູ້ບໍລິໂພກບໍ່? ມັນເລືອກອາຍຸຄົນບໍ່? ມັນເລືອກໄລຍະເວລາການນຳໃຊ້ບໍ່? ມັນມີອາຍຸຫຼາຍບໍ່? ມັນຕ້ອງໄດ້ຄິດໄດ້ຄົ້ນໄດ້ໄຕ່ໄດ້ຕອງຫຼາຍແນວແມ່ນບໍ່? ມັນຈຶ່ງຈະອອກມາຕາມທີ່ເຮົາຄິດ ແລະ ຫວັງໄວ້ແມ່ນບໍ່? ສະນັ້ນແລ້ວຈຶ່ງເວົ້າໄດ້ວ່າ ໃຜທີ່ປະຕິເສດທຸລະກິດເຄືອຂ່າຍຄູ່ມື້ນີ້ນະ ເປັນຍ້ອນຄົນຄົນນັ້ນຍັງບໍ່ມີຄວາມຮູ້ ຍັງດ້ອຍຄວາມຮູ້ ບໍ່ມີການພັດທະນາຄວາມຮູ້ ຢູ່ກັບມັນແຕ່ບໍ່ມີການທີ່ຈະຢາກສຶກສາກ່ຽວກັບມັນ. ຖ້າເຈົ້າສຶກສາກ່ຽວກັບມັນແລ້ວ ເຈົ້າຈະເຂົ້າໃຈວ່າມັນທຸລະກິດເຄືອຂ່າຍແມ່ນຫຍັງ. ຖ້າເຈົ້າສຶກສາກັບມັນແລ້ວ ເຈົ້າຈະຮູ້ວ່າສິນຄ້າໂຕນີ້ມັນສົມຄວນເຮັດ ຫຼື ສົມຄວນລົງທຶນ ລາຄາເທົ່ານີ້ ມັນແມ່ນການລະດົມທຶນບໍ່? ລາຄາເທົ່ານີ້ມັນສົມກັບສິ່ງທີ່ເຮົາໄດ້ມາບໍ່? ແລ້ວສິ່ງທີ່ເຂົາເວົ້າ ແລະ ການລໍ້ລວງ ມັນແມ່ນຄວາມຈິງບໍ່? ຫຼື ມັນເປັນການຫຼອກລວງນຳເອົາເງິນເຮົາໄປລ້າໆ? ແລ້ວຖາມວ່າບໍລິສັດທີ່ເຮົາເຮັດນຳຫັ້ນ ມັນຖາວອນ ມັນໝັ້ນຄົງບໍ່? ອັນນັ້ນມັນຂຶ້ນຢູ່ກັບເຈົ້າ. ຖ້າເຈົ້າໄດ້ສຶກສາແລ້ວ ເຈົ້າກໍຈະເຂົ້າໃຈມັນ. ເຫັນບໍ່? ຖ້າເຈົ້າຮັກ ມັກສິ່ງໃດສິ່ງໜຶ່ງ ເຈົ້າຈະຮູ້ ແລະ ເຂົ້າໃຈແຕ່ຕົ້ນຈົນຈົບ ຄືໜັງເລື່ອງໜຶ່ງ ດຣາກອນບອລບໍ ໜັງກາຕູນອີ່ຫຍັງນີ້ ຖ້າເວົ້າເລື່ອງອະດີດເຖິງປັດຈຸບັນຂອງມັນ ເຈົ້າຈະຮູ້ໝົດ ຖ້າເຈົ້າມັກ ແລະ ສຶກສາມັນ. ຖ້າເຈົ້າເຮັດແນວນີ້ກັບສິ່ງທີ່ເກີດຂຶ້ນໃນປັດຈຸບັນນີ້ນະ ຕັ້ງໃຈ ແລ້ວກະສຶກສາມັນ ເຈົ້າກໍຈະຮູ້ຈັກມັນ ແລ້ວເຈົ້າກໍຈະບໍ່ຕົກເປັນເຫຍື່ອຂອງທຸລະກິດເຄືອຂ່າຍ ບໍ່ຕົກເປັນເຫຍື່ອຂອງທຸລະກິດຕ່ອງໂສ້ທີ່ຫຼາຍໆຄົນເວົ້າມາ. ອັນນີ້ເຈົ້າບໍ່ຮູ້ຈັກຫຍັງ ໄດ້ຍິນແຕ່ເຂົາເວົ້າ ເຈົ້າກໍຕົກໃຈຢ້ານກົວແລ້ວ. ເຈົ້າຢ້ານກົວໃນສິ່ງທີ່ມັນເກີດຂຶ້ນໃນປັດຈຸບັນນີ້ບໍ? ເຈົ້າຊິບໍ່ຍອມຮັບຄວາມປ່ຽນແປງຂອງໂລກບໍ? ດຽວນີ້ໂລກເຮົາ 2019 ມັນປ່ຽນແປງໄປສ່ຳໃດແລ້ວ? ເຈົ້າລອງຄິດເບິ່ງ. ເຈົ້າຊິໃຫ້ພໍ່ແມ່ເຈົ້າບໍມາສອນ? ພໍ່ແມ່ເປັນຄົນລຸ້ນຫຼັງແລ້ວ ເຂົາສອນໄດ້ແຕ່ການປູກຝັງ ຫຼື ການປະຢັດເງິນຄຳ ໃຊ້ຈ່າຍໃຫ້ມັນເປັນ ແມ່ນບໍ່? ມັນກໍມີແຕ່ສ່ຳນັ້ນ. ແລ້ວຖາມວ່າລະບົບການຮຽນການສອນຂອງປະເທດລາວເດ ເຂົາສອນບໍ່ກ່ຽວກັບການສ້າງທຸລະກິດການເງິນອີ່ຫຍັງ? ບໍ່ມີເນາະ, ມີແຕ່ພູມສາດ ປະຫວັດສາດ ອີ່ຫຍັງ ພາສາລາວ ອີ່ຫຍັງຫັ້ນແຫຼະ ແມ່ນບໍ່? ຖ້າເຈົ້າຢາກຮູ້ ເຈົ້າກໍຕ້ອງຮຽນເພີ່ມເຕີມ ເຮັດເອົາ ຖາມເອົາ ແມ່ນບໍ່? ບາງຄົນເຫັນເຂົາ ໂອ້ຍ ເວົ້າເລື່ອງເຄືອຂ່າຍຕິດມາແລ້ວ ບໍ່ສົນໃຈ ແມ່ນບໍ່? ນີ້ແຫຼະເນາະ ກໍມີແຕ່ສ່ຳນີ້ທີ່ຢາກຈະເວົ້າ. ມື້ນີ້ມັນກົດດັນອຸກອັ່ງມາແຮງ ເພາະວ່າຂ້ອຍກໍເຮັດກ່ຽວກັບທຸລະກິດອອນລາຍຄືກັນ ແຕ່ຂອງຂ້ອຍມັນໝັ້ນຄົງ ແລະ ເປັນໄປໄດ້ ເພາະວ່າຂ້ອຍໄດ້ສຶກສາມາແລ້ວ ແລ້ວຂ້ອຍເຊື່ອວ່າມັນເປັນໄປໄດ້ແທ້ແນ່ນອນ. ບໍ່ຊັ້ນກໍລອງຕິດຕໍ່ມາຖາມເບິ່ງເນາະ. ຂ້ອຍເຮັດກ່ຽວກັບທຸລະກິດການເຕີມເງິນ ບັດເຕີມເງິນວ່າຊັ້ນຊະ. ຂ້ອຍຖາມເຈົ້າເບິ່ງດູ ສິນຄ້າແຕ່ລະໂຕ ສົມມຸດວ່າຖ້າທ່ານຊິລົງທຶນເຮັດທຸລະກິດໃດໜຶ່ງຫັ້ນນະ ທ່ານຊິເລືອກແນວໃດ? ໜຶ່ງ ຕ້ອງເບິ່ງທີ່ອາຍຸການນຳໃຊ້ຂອງມັນ, ສອງ ເບິ່ງກຸ່ມຜູ້ບໍລິໂພກວ່າມີໃຜແດ່, ມັນເລືອກອາຍຸຄົນບໍ່, ມັນເລືອກໄວບໍ່, ແມ່ນບໍ່? ແລ້ວຖາມວ່າບັດເຕີມເງິນດູ ຄົນເຮົານີ້ນະ ຢູ່ໃນປະເທດລາວນີ້ ນັບແຕ່ອາຍຸຈັກປີໃຊ້ໂທລະສັບເປັນ? 4 ປີໃຊ້ໂທລະສັບເປັນ, ສູງສຸດກໍຮອດ 60 ປີໄປ, 60 ປີກໍຍັງໃຊ້ໂທລະສັບ. ແລ້ວຖາມວ່າໂທລະສັບເຈົ້າຊິໃຊ້ໄດ້ຫັ້ນນະ ເຈົ້າຕ້ອງມີອິນເຕີເນັດ. ອິນເຕີເນັດມັນໄດ້ມາຈາກໃສ? ອິນເຕີເນັດມັນໄດ້ມາຈາກການເຕີມເງິນແມ່ນບໍ່? ຖ້າເຈົ້າບໍ່ເຕີມເງິນ ຖ້າເຈົ້າບໍ່ມີເນັດ ບໍ່ມີໄວຟາຍ ໄວຟາຍກໍໄດ້ໃຊ້ສັນຍານເນັດ ໄວຟາຍກໍຕ້ອງໄດ້ເສຍເງິນລາຍເດືອນແມ່ນບໍ່? ນັ້ນຄືການເສຍເງິນໂດຍທີ່ທ່ານບໍ່ຮູ້ໂຕ. ແລ້ວຖາມວ່າເງິນນັ້ນແມ່ນໃຜໄດ້? ຄືເຈົ້າຄິດບໍ່ວ່າເງິນເຂົ້າໄປຫາບໍລິສັດເຄືອຂ່າຍລາວໂທລະຄົມ ຢູນິເທວ ອີທີແອວ ນະ ແຕ່ລະມື້ນະມັນຄິດໄລ່ເປັນວິນາທີ. ແລ້ວຖາມວ່າທຸລະກິດເຄືອຂ່າຍຄືກັນເນາະ ອັນນີ້ເຮົາຊິລອງເວົ້າເບິ່ງ. ສົມມຸດວ່າຢູນິເທວເນາະ ຜະລິດບັດອອກມາ ຊິໃຫ້ສູນຢູນິເທວເນຍໄປເລາະຂາຍບັດແຕ່ລະປະເທດ ແຕ່ລະບ້ານ ແຕ່ລະເມືອງຫັ້ນນະ ມັນເປັນໄປໄດ້ບໍ່? ມັນເປັນໄປບໍ່ໄດ້ແມ່ນບໍ່? ສະນັ້ນຢູນິເທວຈຶ່ງອອກກົດເກນອອກມາວ່າ ຖ້າແມ່ນໃຜທີ່ເອົາບັດເຕີມເງິນຂ້ອຍນີ້ໄປຂາຍ ຂ້ອຍຈະໃຫ້ເປີເຊັນການຂາຍ 8% ຂອງບັດເຕີມເງິນ. ກໍຄືເຈົ້າເອົາໄປລ້ານໜຶ່ງ ຂ້ອຍໃຫ້ເຈົ້າເລີຍ 80 ພັນ, ເຈົ້າເອົາໄປ 100 ລ້ານ ເຈົ້າກໍໄດ້ໄປເລີຍ 80 ລ້ານ ແມ່ນບໍ່? ຫຼັງຈາກນັ້ນແລ້ວ ຢູນິເທວກໍເອົາໄປແຈກຢາຍໃຫ້ແຕ່ລະຮ້ານ ແຕ່ລະຮ້ານ ໂດຍທີ່ໃຫ້ 8% ນັ້ນ. ແລ້ວຖາມວ່າເຮົາເຮັດຈັ່ງໃດເຮົາຈຶ່ງຊິໄດ້ 8% ນັ້ນມາເປັນຂອງເຮົາ ຂອງແຕ່ລະຄົນ ຂອງຜູ້ຊົມໃຊ້ວ່າຊັ້ນຊະ? ເພາະວ່າອັນ 8% ຄູ່ມື້ນີ້ແມ່ນແມ່ຄ້າໄດ້ກິນແມ່ນບໍ່? ແລ້ວບັດນີ້ບໍລິສັດຂອງຂ້ອຍທີ່ຂ້ອຍເຮັດຢູ່ນີ້ ຄິດໄດ້ວ່າຕ້ອງເອົາເປີເຊັນ 8% ນັ້ນມາແຈກຢາຍໃຫ້ບຸກຄົນນຳໃຊ້ ບໍ່ແມ່ນວ່າໃຫ້ຮ້ານຄ້າໄດ້ກິນ. ຄວາມໝາຍກໍຄືບໍລິສັດຂ້ອຍໄປຈັບມືເຊັນສັນຍາກັບສາມບໍລິສັດຍັກໃຫຍ່ ລາວໂທລະຄົມ ອີທີແອວ ຢູນິເທວ ໂດຍການເອົາເປັນເງິນສົດ ແລ້ວມາເຕີມເງິນອອນລາຍຜ່ານແອັບຂອງພວກເຮົາ. ຫຼັງຈາກເຕີມຜ່ານແອັບຂອງພວກເຮົາແລ້ວ ແມ່ນໃຜທີ່ສະໝັກຫັ້ນນະ ການສະໝັກມີພຽງແຕ່ 10 ພັນກີບຕໍ່ປີ. ແລ້ວຖາມວ່າປີໜຶ່ງຫັ້ນນະ ເຈົ້າເຕີມເງິນເບິດຈັກລ້ານ? ຂ້ອຍຢາກຖາມ ແລ້ວກໍໃຫ້ເຈົ້າລອງຄິດຢູ່ໃນສະໝອງເຈົ້າເອງເນາະ. ແລ້ວຖາມວ່າເຕີມແຕ່ລະຄັ້ງເຈົ້າໄດ້ 5% ຄືນຫັ້ນນະ ມັນຊິໄດ້ຫຼາຍສ່ຳໃດ ປະຢັດຫຼາຍສ່ຳໃດ ແມ່ນບໍ່? ໂດຍເຫຼືອ 3% ຫັ້ນຈະເປັນການຈ່າຍຄ່າການຕະຫຼາດອີກທີໜຶ່ງ. ສົມມຸດວ່າທ້າວ ກ ເນາະ ຮູ້ຈັກກ່ອນ ຮູ້ຈັກລະບົບຂອງຂ້ອຍກ່ອນ ແນະນຳທ້າວ ຂ ທ້າວ ຄ ທ້າວ ງ ມາໃຊ້ ແລ້ວທ້າວ ກ ຫັ້ນກໍຈະໄດ້ຈາກການແນະນຳຫັ້ນ 3% ໂຕທີ່ຍັງເຫຼືອຫັ້ນເນາະ ເພາະວ່າເຮົາເອົານຳບໍລິສັດເຄືອຂ່າຍມາໄດ້ 8% ເດ້. ແລ້ວ 5% ແມ່ນການເຕີມຂອງໃຜລາວໄດ້ 5% ຄືນບໍ່? ກໍຄືເຕີມ 10 ພັນໄດ້ຄືນ 500 ເຕີມແສນໜຶ່ງໄດ້ຄືນ 5,000 ເຕີມລ້ານໜຶ່ງໄດ້ຄືນ 50 ພັນ ແມ່ນບໍ່? ຫຼັງຈາກນັ້ນເຫຼືອ 3% ມັນຈະເປັນຄ່າການຕະຫຼາດ. ຖ້າເຈົ້າໄປແນະນຳ ຫຼືເຈົ້າຮູ້ຈັກຄົນຫຼາຍໆນະ ຂ້ອຍເຊື່ອວ່າແອັບດີໆແບບຊີ້ນະ ເຈົ້າໄປແນະນຳໃຜ ໃຜກໍຕ້ອງສົນໃຈແນ່ນອນ. ຫຼັງຈາກນັ້ນນະ ແອັບນີ້ມັນເກີດຂຶ້ນມາແລ້ວ ມັນຫຼາຍຄົນຮູ້ແລ້ວ ສູນຢູນິເທວ ສູນເຄືອຂ່າຍແຕ່ລະສູນ ເຈົ້າຄິດບໍ່ວ່າເຂົາຈະບໍ່ຢາກຜະລິດບັດຂຶ້ນມາ? ເພາະວ່າເຮົາໄປຮັບເອົາເງິນສົດ ເຮົາກໍເອົານຳເຂົາ 8% ຫຼືບໍລິສັດເຄືອຂ່າຍເຂົາໄປຜະລິດບັດມາ ໂດຍມູນຄ່າຕົ້ນທຶນການຜະລິດບັດນະ ມັນບໍ່ແມ່ນນ້ອຍໆເນາະ ແຕ່ກໍໄດ້ເສຍ 8% ຄືກັນ ໃຫ້ຮ້ານຄ້າຄືກັນ. ເຈົ້າຄິດເບິ່ງວ່າການຜະລິດບັດຢູ່ໃນປະເທດລາວເຮົານີ້ ບໍ່ສາມາດຜະລິດເອງໄດ້ ຕ້ອງໄດ້ອອກໄປຜະລິດຈາກປະເທດຈີນ ແລ້ວຂົນສົ່ງໄປຂົນສົ່ງມາ ຂົນສົ່ງວັດຖຸດິບ ຂົນສົ່ງບັດມາ ມາເຕີມແລ້ວ ບັດນີ້ຍັງເປັນອີ່ຫຍັງ ຜິດຕໍ່ສິ່ງແວດລ້ອມອີກ ເຕີມປຸບມີບັດ ມີຂີ້ເຫຍື້ອເກີດຂຶ້ນມາ. ຖາມວ່າລັດຖະບານຈະສະໜັບສະໜູນທາງໃດ? ຖາມວ່າອັນໃດທີ່ມັນດີຕໍ່ສິ່ງແວດລ້ອມ? ແນ່ນອນຢູ່ແລ້ວ ມັນຕ້ອງເປັນທາງບໍລິສັດເຮົາແມ່ນບໍ່? ມັນເປັນການເຕີມເງິນອອນລາຍ ເຕີມປຸບ ແລ້ວກໍຫາຍໄປເລີຍ ໂດຍທີ່ບໍ່ມີບັດເຫຼືອຄົງຄ້າງໄວ້ເປັນຂີ້ເຫຍື້ອໃຫ້ສັງຄົມ. ເຫັນບໍ່? ມັນມີຂໍ້ດີຫຼາຍ. ແລ້ວຖາມວ່າ ການເຕີມບັດນີ້ເຈົ້າຕ້ອງໄປໃສ? ຄິດຫາຮ້ານ ເຈົ້າໄປຫາຮ້ານ ຮ້ານບໍ່ມີເງິນ ຮ້ານບັດໝົດ ຮ້ານເລີ່ມໜ້ອຍຖອຍລົງແລ້ວ. ຄູ່ມື້ນີ້ເຈົ້າສັງເກດບໍ່ ເວລາເຈົ້າໄປເຕີມບັດຢູ່ຮ້ານເລີ່ມຈະຂາດແລ້ວ ເພາະວ່າແຕ່ລະເຄືອຂ່າຍເຂົາເລີ່ມທະຍອຍຜ່ອນການຜະລິດບັດອອກມາ ແລ້ວບັງຄັບໃຫ້ລູກຄ້າເຕີມເອງໂດຍການເຕີມອອນລາຍ. ຄູ່ມື້ນີ້ແລ້ວ ຄົນໄວລຸ້ນສ່ວນຫຼາຍຫັນມາເຕີມຈາກ BCL One ເບິດແລ້ວ ຫັນມາເຕີມຈາກທະນາຄານເບິດແລ້ວ. ເພາະຫຍັງ? ເພາະມັນສະດວກສະບາຍ ເງິນທີ່ເຮົາເສຍໄປກໍສ່ຳເກົ່າ ຄ່ານ້ຳມັນເຮົາກໍບໍ່ໄດ້ເສຍ ບໍ່ເສຍເວລາໄປຊື້ອີກ ແມ່ນບໍ່? ແຕ່ຖາມວ່າເຕີມຢູ່ແອັບໂຕນັ້ນ BCL One ເຕີມບັດຢູ່ທະນາຄານ ມັນໄດ້ເງິນຄືນບໍ່? ມັນບໍ່ໄດ້ເປີເຊັນເລີຍ ເຕີມ 10,000 ໄດ້ 10,000 ຕັດ 10,000. ແຕ່ຖ້າເຈົ້າຫັນ ພຽງແຕ່ຫັນການເຕີມມາເຕີມຢູ່ແອັບເຮົານະ ເຈົ້າກໍຈະໄດ້ຄືນມາ 5% ທັນທີ ແລ້ວ 3% ນັ້ນເປັນເປີເຊັນທີ່ສຸດຍອດ. ຖ້າຄົນທີ່ຮູ້ຈັກເຮັດທຸລະກິດນະ ມັນຈະໂອເຄເລີຍ ຖ້າເຈົ້າຮູ້ສ່ວນນັ້ນນະ ເງິນ 3% ບໍ່ແມ່ນນ້ອຍໆເດ້. ເຈົ້າຄິດເອົາວ່າຄົນຜູ້ໜຶ່ງນະ ເຕີມເງິນເດືອນໜຶ່ງປະມານ 50,000 ເນາະ ແລ້ວສົມມຸດວ່າປະຊາກອນຄົນເຮົານີ້ນະ ມີຢູ່ 8 ລ້ານຄົນນີ້ນະ ຄົນໜຶ່ງ 50,000 ນະ ຄິດວ່າເດືອນໜຶ່ງມັນອອກມາຈັກຕື້ ເປັນພັນໆຕື້. ແລ້ວບັດນີ້ 8% ຂອງອັນເປັນຂອງຕື້ໆນະ ເຮົາຈະໄດ້ 1 ຕື້ກໍໄດ້ 2 ຕື້ກໍໄດ້ ສ່ຳນັ້ນ ເຈົ້າວ່າເງິນມັນບໍ່ຫຼາຍບໍ່? ສຸດຍອດເລີຍ ເດືອນໜຶ່ງນະ ເຈົ້າໄດ້ຫຼາຍ. ແຕ່ໄດ້ຫຼາຍຫຼືບໍ່ຫຼາຍ ມັນຂຶ້ນກັບເຈົ້າ ເຈົ້າຊິເຮັດບໍ່ ເຈົ້າຕັ້ງໃຈບໍ່. ຖ້າເຈົ້າບໍ່ຕັ້ງໃຈ ເຈົ້າສະໝັກມາແລ້ວເຈົ້າບໍ່ເຮັດ ມັນກໍຄືເກົ່າ ຊີວິດເຈົ້າກໍເດີມໆຄືເກົ່າ ຕື່ນມາກິນເຂົ້າ ເຮັດວຽກ ໄປລາໄປການ ກັບຄືນມາອາບນ້ຳນອນ ກິນເຂົ້າ ເບິ່ງໜັງ ຟັງເພງ ຫຼິ້ນເກມ ແລ້ວກໍຈົບໄປ ຊີວິດກໍບໍ່ມີຫຍັງເກີດຂຶ້ນ. ແຕ່ຖ້າເຈົ້າສ້າງຖານລູກຄ້າ ເຈົ້າສ້າງທຸລະກິດຂຶ້ນມາ ຫຼັງຈາກເຈົ້າເຮັດສຳເລັດແລ້ວ ເຈົ້າຢາກນອນ ເຈົ້າຢາກຫຼິ້ນເກມ ເຈົ້າຢາກໄປຫຼິ້ນໄປທ່ຽວໃສ ເງິນມັນກໍຫັກໄຫຼເຂົ້າບັນຊີເຈົ້າເອງ. ມັນເປັນສິ່ງທີ່ເຈົ້າຍັງສັບສົນຢູ່ ແຕ່ຖ້າເຈົ້າຕ້ອງການສຶກສາອີ່ຫຼີ ຢາກຮູ້ອີ່ຫຼີ ໃຫ້ເຈົ້າຕິດຕໍ່ມາ ເພາະວ່າການຕະຫຼາດມັນສຸດຍອດຍອດຢ້ຽມອີ່ຫຼີ. ສິນຄ້າເຮົາໜຶ່ງດຽວ ບໍ່ມີໃຜທີ່ຈະມາເປັນຄູ່ແຂ່ງໄດ້. ບໍ່ຄືການຂາຍກາເຟ ບໍ່ຄືການຂາຍເສື້ອຜ້າ ບໍ່ຄືການຂາຍອັນອື່ນໆ. ສົມມຸດເຈົ້າຂາຍເສື້ອຜ້າເດັກນ້ອຍ ກໍມີແຕ່ເດັກນ້ອຍຜູ້ບໍລິໂພກ ເຈົ້າກໍກຳນົດອາຍຸ ສິນຄ້າເຈົ້າກໍບໍ່ຮູ້ວ່າມື້ນີ້ມັນຮິດ ມື້ອື່ນມັນຊິບໍ່ຮິດບໍ່. ກາເຟຄືກັນ ເຈົ້າກິນໄດ້ ບາງເທື່ອກໍຜູ້ສູງອາຍຸກິນໄດ້ ຜູ້ຕ່ຳອາຍຸກ່ອນ 18 ປີກິນບໍ່ໄດ້ ບາງເທື່ອກໍມີກຳນົດ 3 ປີເບິດອາຍຸ ເຈົ້າຂາຍບໍ່ໄດ້ ເຈົ້າກໍຖິ້ມລ້າໆ. ອ້າວ ເຫັນບໍ່? ແລ້ວຂ້ອຍຖາມວ່າບັດເຕີມເງິນດູ ເຈົ້າມີມາ ກໍມີເບິດອາຍຸຄືກັນ. ແຕ່ຖ້າເຈົ້າເປັນເງິນສົດຢູ່ໃນກະເປົາເຈົ້ານີ້ນະ ເຈົ້າຢາກເຕີມຕົວໃດກໍໄດ້ນະ ລາວໂທລະຄົມ ຢູນິເທວ ETL ນີ້ນະ ເຈົ້າມີເງິນ 10,000 ເຈົ້າເລືອກເຕີມໄດ້ໂລດ ເບີໃດກໍໄດ້ ເຫັນບໍ່? ເງິນກໍບໍ່ມີໝົດກຳນົດ ແລ້ວເງິນຢູ່ໃນບັນຊີເຈົ້ານະ ມີເປັນລ້ານ ເຈົ້າສາມາດໂອນໃຫ້ຜູ້ໃດກໍໄດ້ ທີ່ເຂົາຢາກຊື້ນຳເຈົ້ານະ ແລ້ວເຈົ້າໄປເຕີມໃຫ້ເບີໃດກໍໄດ້ນະ ໂດຍທີ່ເຈົ້າຈະໄດ້ເງິນຄືນມາ 5% ນະ ຊີ້ນະ ມັນຈະງ່າຍ ແລ້ວກໍສະດວກສະບາຍ. ແລ້ວຖາມວ່າມັນເປັນມາຈັ່ງໃດ ຖາມໄດ້ເນາະ ຖາມໄດ້ ແລ້ວຈະບອກເອງ. ສາມາດຕິດຕໍ່ຫາຂ້າພະເຈົ້າໄດ້ ສຸກໃບອ່ອນເນາະ ຂຽນເປັນພາສາລາວ ສຸກ ແລ້ວກໍຍະວ່າງ ໃບອ່ອນ ຊື່ເຟສບຸກເນາະ. ມີຫຍັງກໍຕິດຕໍ່ກັນຫຼັງໄມເອົາເນາະ. ສຳລັບມື້ນີ້ເນາະ ຂໍຂອບໃຈ.